ບໍ່ມີນ້ຳມັນແມ່ນບໍ່? ໂດຍ ບໍ່ມີ. ກະບໍ່ຫຼ້າກໍຊິເອົາເງິນ ອັນນີ້ກໍຄືເງິນພໍ່ຕູ້ ຄືເຮົາເວົ້າກັນຫັ້ນແຫຼະ ພໍ່ຕູ້ບຸນຈັນ ຄຳບຸນເຮືອງເດີ ເພິ່ນໄດ້ເບິ່ງຄລິບແລ້ວ ເຈົ້າກໍວ່າ ບໍ່ມີນ້ຳມັນ ແລ້ວກໍບໍ່ມີເງິນຊື້ເຂົ້າຊື້ນ້ຳໃຫ້ເຂົາກິນ ຊື້ອາຫານຫັ້ນແຫຼະເນາະ. ໂດຍ ໂດຍ ກໍດີອົກດີໃຈເນາະ. ມັນບໍ່ແມ່ນເລື່ອງງ່າຍໆໄດ໋ ເຮັດເຮືອນນີ້ ແມ່ນ ຄືເພິ່ນເວົ້າແຫຼະ ຄຳໂບລານເພິ່ນເວົ້າອະ ຄັນຢາກທຸກໃຫ້ເຮັດເຮືອນ ເພິ່ນວ່າເນາະ. ເຮັດເຮືອນນີ້ຄົນມາໃສ່ເທົ່າໃດກໍເບິດ ເຮັດເຮືອນເຮັດຊານບໍ່ແມ່ນທຳມະດາເນາະ. ໂດຍ ໂດຍ. ອັນນີ້ອີກຢ່າງ ບວກໃສ່ກັບງົບປະມານຂອງເຮົານີ້ມັນກໍບໍ່ຫຼາຍນຳແດ່. ກໍ່ບໍ່ຍາກ ກໍ່ເປັນເຮືອນນີ້ມັນຍາກທີ່ສຸດ. ກໍ່ເປັນເຮືອນມັນຍາກ ສ້າງເປັນທໍ່ບໍ່ຍາກ. ບໍ່ຍາກ ມື້ໃດກໍເປັນທໍ່ໂລດ. ກໍ່ເປັນເຮືອນມັນຍາກ. 10-20 ປີ ບາງເທື່ອຍັງບໍ່ມີໄດ້ກໍມີ. ແມ່ນ ຄືສຳລັບອ້າຍຕຸ້ມນີ້ເນາະ ໂດຍ ຄອບຄົວເຈົ້ານີ້ ບໍ່ຫຼ້າຄິດວ່າ ຖ້າເກີດວ່າບໍ່ມີໃນບ້ານເນາະ ຖ້າບໍ່ມີບໍ່ຫຼ້າເຂົ້າມານີ້ ເຈົ້າກໍ ແຍ່ແລ້ວ ແຍ່ ແຍ່ແລ້ວ ຄືຊິແຍ່ກວ່າເກົ່າເນາະ. ໂດຍ. ພີ່ນ້ອງເອີຍ ທາງບໍ່ຫຼ້າກໍຊິໄດ້ມອບເງິນເລີຍເນາະ ຄືເງິນນີ້ເພິ່ນກໍໄດ້ກຳຊັບມາວ່າ ເອົາມາສົມທົບເລື່ອງຂອງຊື້ນ້ຳມູກນ້ຳມັນ ໄມ້ເສັ້ນທີ່ມັນຍັງບໍ່ພໍເດີ ແລ້ວກະຖ້າເປັນກັບເຂົ້າກັບນ້ຳກະຊື້ໃຫ້ເຂົາກິນເດີ ເພິ່ນບອກເດີ ໃຫ້ຄົນທີ່ມາເຮັດວຽກຊ່ວຍເຈົ້ານີ້ແຫຼະເດີ ເຂົ້າໃຈບໍ່ເນາະ? ຄື 2,100,000 ເດີ ອັນລະ 100 ໜຶ່ງ 100 ຫຼຽນພຸ້ນໃດ໋ນີ້. ພໍ່ຕູ້ບຸນຈັນ ຄຳບຸນເຮືອງ ແມ່ຕູ້ນົງ ຄຳບຸນເຮືອງ ຜູ້ທີ່ຊ່ວຍເຫຼືອເຈົ້າມາຕະຫຼອດແຫຼະເດີ ໂດຍ ຄອບຄົວເຈົ້າມາຕະຫຼອດນະ. ເອົາ ໂດຍ. ພີ່ນ້ອງເອີຍເນາະ ຕັດພາບມາຢູ່ທາງບ້ານສາວມີອ້າຍຕຸ້ມເນາະ ຫຼັງຈາກທີ່ມອບເຂົ້າຂອງໃຫ້ທາງອັນເພິ່ນເນາະ ພີ່ນ້ອງເນາະ ເປັນຕາໜ່າງ ແລ້ວກໍເປັນເຂົ້າສານໃຫ້ທາງອັນສາວລີເນາະ ພີ່ນ້ອງເນາະ ແລ້ວກໍບໍ່ຫຼ້າກໍຊິໄດ້ມາຕິດຕາມເບິ່ງຄອບຄົວນີ້ຕໍ່. ສະບາຍດີເດີສາມີ ໂດຍ ໂດຍ ພາກັນເຮັດຫຍັງຫັ້ນນະ? ລ້າງຖ້ວຍ. ໂອ້ ໂດຍ ສະບາຍດີ. ເມື່ອກີ້ນີ້ກໍໄປເອົາເຄື່ອງນຳກັນເນາະ ທາງອ້າຍຕຸ້ມເພິ່ນກະ ພີ່ນ້ອງເອີຍ ໂອ້ ນັ່ງຂີ້ດິນເລີຍບໍ່ຫະ? ໂດຍ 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 ເອົ້າ ກະຊິມາແນະນຳເພີ່ມເຕີມເດີ. ໂດຍ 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 ເລື່ອງຂອງອັນນ່າ ໄມ້ມັນບໍ່ພໍແມ່ນບໍ່? ທາງບໍ່ຫຼ້າກະຊິໄດ້ສົມທົບເຂົ້າເດີ ກໍເປັນເງິນຂອງອັນທາງອັນພໍ່ຕູ້ບຸນຈັນເດີ ຄຳບຸນເຮືອງ ແລ້ວກໍແມ່ຕູ້ນົງ ຄຳບຸນເຮືອງເດີ. ເພິ່ນກໍສົມທົບເຂົ້າມາຢູ່ 100 ໜຶ່ງເດີ ແລະທາງບໍ່ຫຼ້າກໍຊິມອບໃຫ້ເຈົ້ານະ ລ້ານໜຶ່ງກ່ອນເດີ. ລ້ານໜຶ່ງ ອີກລ້ານໜຶ່ງ ທາງບໍ່ຫຼ້າກໍຊິໄດ້ ອັນນ່າ ທະຍອຍຊື້ຂອງຢູ່ຂອງກິນເນາະ ມາໃຫ້ຕອນມື້ ອັນນ່າ ຊາວບ້ານເຮັດຊ່ວຍເຈົ້າເດີ. ຫຼືວ່າຖ້າເຈົ້າມີບ່ອນຊື້ບ່ອນຫາກໍດີກັນ ເຮົາຊິມອບໃຫ້ ມີບໍ່ຊະ? ຊື້ຂອງຢູ່ຂອງກິນ ເຮົາກໍຊິມອບໃຫ້ ໃຫ້ເຈົ້າອັນ ເອົາໄປຊື້ຢູ່ຊື້ກິນໃຫ້ເຂົາເດີຊັ້ນນະ. ໂດຍ ໂດຍ ຊັ້ນນະ ບໍ່ຫຼ້າຊິມອບໃຫ້ເບິດເລີຍເດີ. ໂດຍ ໂດຍ ເນາະ. ໂດຍ ເອົາ ເປັນຈັ່ງໃດ ດີໃຈຢູ່ບໍ່ນີ້? ດີໃຈ ເປັນຂ່າວດີໄດ໋ນີ້ເນາະ. ໂດຍ ສູ້ໆ ອົດເອົາກ່ອນເນາະ. ໂດຍ ໂອ້ ເສົາຫັ້ນຮຽບຮ້ອຍແລ້ວເນາະ ເຂົາປາດເນາະ. ໂດຍ ໂດຍ ໂອ້ ກໍມີແຕ່ວ່າ ສ່ວນໜຶ່ງຫາ ໄດ້ແລ້ວ ໄມ້ໃນບ້ານນີ້ລະຫວາ? ໂດຍ ໂດຍ ນີ້ໃນບ້ານ ເພິ່ນກະຊ່ອຍໄມ້ຮຽບຮ້ອຍເນາະ ໃນບ້ານເນາະ. ເປັນຈັ່ງໃດເຮືອນເຈົ້າກະຍັງ ອັນນ່າ ບໍ່ໄດ້ເອົາມາໃສ່ເອງເລີຍ? ບໍ່ໃສ່ ຍັງບໍ່ທັນໃສ່ເອງເລີຍ. ບໍ່ ຊ່ວຍໃຫ້ເພິ່ນກ່ອນ ຊ່ວຍເພິ່ນກ່ອນ. ໂດຍ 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 ເຮືອນເພິ່ນກະມຸງ ອັນນ່າ ແອ້ມເຮົາບໍ່ແລ້ວຕິ ຍັງບໍ່ແລ້ວ. ເຮືອນຄົວກະຈັ່ງປາງເລີຍຕິ ເນາະ. ເອົ້າ ຈັກຊິເຮັດຈັ່ງໃດ ໂດຍ ເນາະ ໂດຍ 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 ກະເຫັນວ່າເພິ່ນກະກະເຕັກກວ່າເຮົາເນາະ. ໂດຍ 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 ເອົາ ຂອບໃຈນາຍບ້ານເດີ. ໃຫ້ເພິ່ນໄດ້ກ່ອນກໍໄດ້ ເພາະວ່າເຮົາຍາມໃດກໍຈະເປັນແລ້ວ ເປັນຈັ່ງໃດ. ໂດຍ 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 ເພາະວ່າທາງນ້ອງນຸ່ງກໍຍັງບໍ່ທັນໄດ້ ໃຫ້ເພິ່ນໄດ້ກ່ອນ. ພະຍາຍາມໃຫ້ເພິ່ນໄດ້ ສາທຸເນາະ. ໂດຍ ເຈົ້າກໍ ໃຈ ໂດຍ ຖືວ່າເຮືອນກໍຍັງເປິງຄືເກົ່າເນາະ ເຈົ້າ ຄືເກົ່າຫັ້ນແຫຼະ. ໂດຍ ພະຍາຍາມ ພີ່ນ້ອງເອີຍ ແຕ່ວ່ານີ້ແຫຼະ ເພິ່ນເຫັນເຮືອນເພິ່ນສະພາບມັນລຳບາກເນາະ ແລ້ວກະຄືເວົ້າແຫຼະ ມັນກະຢູ່ກັບຕົວເຈົ້າເອງບັດນີ້. ພໍຊິຮູ້ຢູ່ບໍ່ວ່າໄປຊ່ອຍວຽກເຂົາຊີ້ ພໍຮູ້ເທັກນິກຢູ່ບໍ່? ຮູ້ຢູ່ເນາະ. ໂດຍ ໄປຊ່ອຍວຽກເຂົາຫຼາຍມື້ແລ້ວ ເຂົາກໍບອກເຮົາຢູ່ແລ້ວວ່າວິທີເຮັດນັ້ນເຮັດນີ້ເນາະ. ໂດຍ ຢ່າງບໍ່ໄດ້ແທ້ໆກະພີ່ນ້ອງເອີຍ ກະໃຫ້ເພິ່ນໄດ້ ອັນນ່າ ເກົ້າເສົາເນາະ ຖ້າ ເພາະວ່າຕີນເສົາເຮົາລະກະຊື້ມາໃຫ້ຮຽບຮ້ອຍແລ້ວເນາະ. ໂດຍ ອາດຈະໄດ້ ກົດບັດນີ້ຕ້ອງໄດ້ ຍົກເກົ້າເສົາ ແລ້ວກະຍົກຂຶ້ນ ແລ້ວກະ ໂດຍ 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 ທີ່ເຫຼືອເຈົ້າກະຄ່ອຍເຮັດໄປເນາະ. ໂດຍ ປູແປ້ນ. ໂດຍ ຂະໜາດຖ້າວ່າເພິ່ນໃຫ້ນີ້ ມັນຊິໄດ້ບໍ່ແປ້ນອັນນັ້ນ ແປ້ນປູຊື່ໆນະ ຫຼືວ່າໄດ້ແຕ່ຄືຄ້າງຫຍັງຊື່ໆບໍ່? ອໍ ແຕ່ວ່າແປ້ນປູນີ້ຊິບໍ່ມີຢູ່ບໍ່? ອໍ ແຕ່ວ່າມີຊະບໍ່? ມີບໍ່ໄມ້? ຍັງຂໍນຳ ຮະ? ມີອັນນັ້ນ ເຂົາຊິໃຫ້ບໍ່ແຫຼະ ຖ້າສົມມຸດວ່າແປ້ນປູແປ້ນຫຍັງ? ເຂົາໃຫ້ດອກ. ເອີ ເຂົາໃຫ້ກະ ເງິນທີ່ເຮົາໃຫ້ໄປ ເຮົາຊິໃຫ້ 2 ລ້ານ ເຈົ້າກໍ ອັນ ເຮັດເລີຍຊະ ມັນແລ້ວ ໄດ້ບໍ່? ຢ້ານຊິບໍ່ແລ້ວ. ອໍ ຫາເຄື່ອງກິນໃຫ້ເພິ່ນແດ່. ເອີ ຊື້ນ້ຳມັນລົດໄຖກັບເພິ່ນ ບໍ່ໄດ້ມີລົດໄຖ. ໂດຍ ໃສ່ນ້ຳມັນລົດໄຖໃຫ້ເພິ່ນ. ເອີ ເນາະ. ເອີ ຢ້ານມັນບໍ່ແລ້ວ. ເອົ້າ ມານັ່ງພີ້ນາຍບ້ານ ມານັ່ງນຳກັນພີ້ ຊິສອບຖາມເພິ່ນອີກນີ້ເນາະ. ອໍ ມັນເຮັດເຮືອນນີ້ມັນບໍ່ແມ່ນຂອງງ່າຍໃດ໋. ໂດຍ ແມ່ນ. ຂະໜາດເພິ່ນຊ່ອຍຟຣີຊື່ ຍັງຊິເບິດຫຼາຍອີກເດ້ນີ້. ໂດຍ ຂະໜາດບໍ່ມີແປ້ນແອ້ມ ອັນນ່າ ແປ້ນປູ ມີອີ່ຫຍັງຫຼາຍຢ່າງເດ້. ໂດຍ ເຈົ້າກໍພັດຢາກໄດ້ເສົາອັນນັ້ນ ແລກໆ ທາງວາລາກໍວ່າຊິ ອັນນ່າ ຕໍ່ເຕີມໃຫ້ສະເພາະອັນນີ້ເນາະ ແຕ່ວ່າ ໂດຍ ງົບມັນກະບໍ່ໄດ້ຫຼວງບໍ່ໄດ້ຫຼາຍເນາະ. ບໍ່ຕິ ບໍ່ຕິ ຈັກຊິເຮັດຈັ່ງໃດ ຫຼາຍໆເນາະ. ເນາະ ໄດ້ສ່ຳນີ້. ໂດຍ ອັນນີ້ ເພິ່ນວ່າຜ້າແຖບນີ້ຢາກໃສ່ເຮືອນໃໝ່ນັ້ນແຫຼະ. ເອີ ຖ້າປຸກຫຼັງໃໝ່ກໍໃສ່ຜ້າແຖບ. ເອີ ໃສ່ຜ້າແຖບເອົາຕົວນັ້ນລະກໍໄດ້ເນາະ. ອັນນີ້ເຊັນຝາເຮົາກໍພໍດີສັ່ງມາໃຫ້ ເຊັນຝາໄດ້ເຊັນແລ້ວເນາະ. ໂດຍ ແລ້ວກໍມຸງຫຼັງຄາສັງກະສີຕົວນີ້ເນາະ. ພໍແຕ່ວ່າຂາດອັນນັ້ນເນາະ ຂາດອັນນ່າ ຄືຄ້າງເນາະ ແລ້ວກະໄມ້ແປ້ນປູ. ໂດຍ ເອີ ຍັງສາມຢ່າງເນາະ. ຄັນແມ່ນວ່າຊື້ໄມ້ເນາະ ຄຳວ່າຕາມຫຼັກຕົວຈິງນີ້ ໂດຍ ໂດຍ ເຮັດເຮືອນນີ້ ຖ້າບໍ່ມີເງິນເປັນແສນບາດເຮັດບໍ່ໄດ້ດອກ. ໂອ້ຍ ປານນັ້ນເກົ້າເສົາ ບໍ່ໄດ້ອີ່ຫຼີ. ອັນນີ້ຍັງວ່າອາໄສເຫື່ອແຮງຊາວບ້ານ. ໂດຍ ແຖມຍັງໄດ້ໄມ້ພີຈາກນາຍບ້ານອີກເນາະ. ໂດຍ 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 ຂະໜາດທາງວາລາສົມທົບເຂົ້າໄປ ອັນ ສະເພາະຊື້ອັນນີ້ຍັງເບິດອັນນ່າ ແມ່ນ 10 ລ້ານແລ້ວໄດ໋ນີ້. ແມ່ນໆ ທັງອັນນ່າ ລວມເອົາໄປໃຫ້ຄ່າຫຍັງ ຕີນລົດຖອກລົດໄຖ ຊຸມເຈົ້າ. ໂດຍ ໂດຍ ຄ່ານ້ຳມູກນ້ຳມັນຊື່ໆໄດ໋. ຄັນແມ່ນວ່າເຮັດແທ້ໆ ແບບວ່າໃຊ້ເງິນແທ້ໆ ໂອ້ຍ ເບິດຫຼາຍມູນຄ່າ. ຄັນວ່າຊື້ແທ້ໆເນາະ ກໍບໍ່ແມ່ນທຳມະດາ. ສະເພາະໄມ້ນີ້ກໍປາເຂົ້າໄປລະ 30-40 ລ້ານນະ. ໂດຍ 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 ແມ່ນ ເຫຼືອ 30 ລ້ານໄມ້ນີ້ເນາະ. ອັນນີ້ກໍເພື່ອອັນນັ້ນກໍເປັນແລ້ວ. ແຕ່ອັນນີ້ຫາ ຖ້າມີໂອກາດກໍຄືວ່າແຫຼະ ທາງນາຍບ້ານເພິ່ນກໍໃຫ້ໄມ້ຟຣີເນາະ. ໂດຍ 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 ກໍມີແຕ່ວ່າບໍ່ມີນ້ຳມັນແມ່ນບໍ່? ໂດຍ ບໍ່ມີ. ກໍວາລາກໍຊິເອົາເງິນ ອັນນີ້ກໍຄືເງິນພໍ່ຕູ້ ຄືເຮົາເວົ້າກັນຫັ້ນແຫຼະ ພໍ່ຕູ້ບຸນຈັນ ຄຳບຸນເຮືອງເດີ ເພິ່ນໄດ້ເບິ່ງຄລິບແລ້ວ ເຈົ້າກໍວ່າ ອັນ ບໍ່ມີນ້ຳມັນ ແລ້ວກໍບໍ່ມີເງິນຊື້ເຂົ້າຊື້ນ້ຳໃຫ້ເຂົາກິນ. ໂດຍ ຊື້ອາຫານຫັ້ນແຫຼະເນາະ. ໂດຍ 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 ແມ່ນ ຊື້ອາຫານການກິນເນາະ. ເຂົ້າທີ່ເຮົາຊື້ໃຫ້ກໍຍັງຢູ່ລະວ່າ? ຍັງ. ໂດຍ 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 ຊັ້ນນະກໍຊິມອບໃຫ້ເລີຍເດີ ໂດຍ ໃຫ້ເຈົ້າບໍລິຫານ ຖ້າວ່າມັນພໍສ່ວນໃດກະເປັນຄືຄ້າງອີ່ຫຍັງເຈົ້າກໍຈັດການໄປເລີຍ. ຖ້າມີແປ້ນນຳແຮ່ງດີ ແປ້ນເສດປີກໝອກປີກໄມ້. ກ່ອນ ຄັນວ່າມັນເຫຼືອກໍຈະເປັນ ບໍ່ໃຫ້ຄ້າງນະ ພໍໄດ້. ເອີ ຖ້າໄດ້ໂຄງຮ່າງມັນບໍ່ມີຕົວປູກໍຄືເກົ່າອີກແລ້ວບາດນີ້. ໂດຍ ມັນຊິໄປເຮັດຈັ່ງໃດອີກ? ຫຼັງຄາເຮົາໄດ້ແລ້ວເນາະນີ້. ໂດຍ ນີ້ກໍດີອົກດີໃຈເນາະ. ເອີ ມັນບໍ່ແມ່ນເລື່ອງງ່າຍໆໄດ໋ ເຮັດເຮືອນນີ້. ແມ່ນ ຄືເພິ່ນເວົ້າແຫຼະ ຄຳໂບລານເພິ່ນເວົ້າ ຄຳຢາກທຸກໃຫ້ເຮັດເຮືອນ ເພິ່ນວ່າເນາະ. ເຮັດເຮືອນນີ້ຄົນມາໃສ່ເທົ່າໃດກໍເບິດ ເຮັດເຮືອນເຮັດຊານບໍ່ແມ່ນທຳມະດາເນາະ. ໂດຍ ໂດຍ ອັນນີ້ອີກຢ່າງບວກໃສ່ກັບງົບປະມານຂອງເຮົານີ້ມັນກໍບໍ່ຫຼາຍນຳແດ່. ສ້າງເປັນທໍ່ບໍ່ຍາກ ກໍ່ເປັນເຮືອນນີ້ມັນຍາກທີ່ສຸດ. ເອີ ກໍ່ເປັນເຮືອນມັນຍາກ ສ້າງເປັນທໍ່ບໍ່ຍາກ. ບໍ່ຍາກ ມື້ໃດກໍເປັນທໍ່ໂລດ. ເອີ ກໍ່ເປັນເຮືອນມັນຍາກ. ເອີ 10-20 ປີ ບາງເທື່ອຍັງບໍ່ມີໄດ້ກໍມີ. ແມ່ນ ຄືສຳລັບອ້າຍຕຸ້ມນີ້ເນາະ. ໂດຍ ຄອບຄົວເຈົ້ານີ້ ວາລາຄິດວ່າ ຖ້າເກີດວ່າບໍ່ມີນາຍບ້ານເນາະ ຖ້າບໍ່ມີວາລາເຂົ້າມານີ້ ເຈົ້າກະ ແຍ່ແລ້ວ ແຍ່ ແຍ່ແລ້ວ ຄືຊິແຍ່ກວ່າເກົ່າເນາະ. ໂດຍ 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 ແຍ່ ຫາກສຳລັບຄົນຂະຫຍັນແຫຼະ ມັນກະທຳມະດາສ່ຳນີ້. ໂດຍ ແຕ່ເຈົ້າຕ້ອງຫັດແບບວ່າໄປເບິ່ງຊາວບ້ານອີ່ຫຍັງແດ່ ມາ ອັນ ບຳລຸງເຮືອນເຈົ້າຂອງຫັ້ນນະ ຖ້າວ່າເຮົາເຮັດບໍ່ເປັນແທ້ໆເນາະ. ໃຫ້ເພິ່ນນີ້ແຫຼະ ໃຫ້ທາງ ເອີ ທາງອ້າຍນີ້ ເຈົ້າກໍໄປເຮັດຊ່ອຍເຂົາເດີ. ຄືວ່າໄປເຮັດວຽກຊ່ອຍເຂົາເນາະ. ຊ່ອຍ ນີ້ພີ່ນ້ອງເອີຍ ນີ້ ຊ່ອຍຕະຫຼອດ ຊ່ອຍເຮືອນຫຼັງນີ້ແຫຼະ. ນັ້ນແຫຼະ ພໍຊິເປັນແລ້ວບັດນີ້ເນາະ ມາເຮັດເຮືອນເຈົ້າຂອງເດີ ເບິ່ງນຳເຂົາ. ອັນນີ້ກໍໃສ່ເພິ່ນນັ້ນແຫຼະ ເຮັດຊ່ອຍເຮືອນຫຼັງນີ້. ເພິ່ນກໍມາເຮັດຊ່ອຍ ເຈົ້າກໍໄປເຮັດຊ່ອຍເພິ່ນເດີບັດນີ້ເດີ. ໂດຍ ໂດຍ ນັ້ນແຫຼະ. ໂອ້ ດີ ດີ ດີຊະ. ສະແດງວ່າເຮົາຂາດ ອັນນ່າ ປັດໄຈຫຼາຍຢ່າງເນາະ ເລື່ອງ ໂດຍ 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 ຫຼັກໆກໍຄືເງິນນັ້ນແຫຼະ ຊິຊື້ໄມ້ ໂດຍ ຊື້ຕອກ ໂດຍ ຊື້ນັ້ນຊື້ນີ້ເນາະ. ໂດຍ ຂາດຕົວນັ້ນ ຕະປອກຕະປູເນາະ ຫຼາຍຢ່າງພີ່ນ້ອງເອີຍ. ໂອ້ຍ ກະ ເອົ້າ ກະຊິເອົາກ້ອນນີ້ແຫຼະໃຫ້ເດີ ເອົາໄປສົມທົບອີກທີໜຶ່ງເນາະ ເປັນອັນຈຸດປະສົງຂອງທາງພໍ່ຕູ້ກັບແມ່ຕູ້ເພິ່ນເດີ. ສົມທົບເຂົ້າໄປ ແຕ່ກ່ອນເພິ່ນກໍໃຫ້ໄປແລ້ວ 200 ແມ່ນບໍ່? ແລ້ວກໍແມ່ຕູ້ USA ນຳແດ່ 400 ເອົາໃຫ້ເຈົ້າ ກໍເລີຍພາເຈົ້າໄປຊື້ເຄື່ອງນຳແດ່ເນາະ. ເສື້ອຜ້າກໍເບິດຢູ່ 200 ຂອງຢູ່ຂອງກິນ ແລ້ວກະເຫຼືອອັນ 200 ກໍລະກະເອົາມາຊື້ໄມ້ເນາະ ຊື້ໄມ້ ຊື້ສັງກະສີ ຊື້ຝາແຖບເນາະ. ໂດຍ ກໍພໍດີໄດ້ມອບໃຫ້ເຈົ້າເອົາໄປໃສ່ນ້ຳມັນມາປາດເສົາເນາະ. ໂດຍ ແລ້ວກະໄດ້ຕີລົດໄຖແຕກນຳແດ່ເນາະ. ໂດຍ ມື້ນັ້ນກໍ 7 ແສນ. ເອົ້າ ອັນນີ້ກໍເປັນງົບ ອັນນ່າ ຂອງພໍ່ຕູ້ແມ່ຕູ້ເພິ່ນ ງົບໃໝ່ເນາະ ກະສົມທົບເຂົ້າໄປ ແຕ່ອາໄສອັນເຫື່ອແຮງອັນນຳຊາວບ້ານແລະເຈົ້າກໍໄດ້ເດີ. ເຮົາກໍເບິດແຮງອີ່ຫຼີ ເບິດປັນຍາອີ່ຫຼີ. ໂດຍ ແມ່ນ ໂອ້ ຈັກຊິຊ່ອຍໄດ້ຈັ່ງໃດ ຢາກຊ່ອຍແຕ່ກໍເບິດປັນຍາ. ອັນນີ້ກໍ ໂອ້ຍ ເຮົາກໍດີໃຈນີ້ ໄດ້ງົບມາໃໝ່ອັນ 100 ໜຶ່ງນີ້ ທີ່ເພິ່ນໂທມາຫາວ່າຫຼ້າ ໂອ້ຍ ເພິ່ນວ່າ ອັນວ່າບໍ່ໄດ້ໂຕນີ້ ບໍ່ໄດ້ເຮືອນຊ້ຳ. ໂດຍ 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 ໂອກາດແລ້ວ ດີໃຈນຳ. ເອົ້າ ກໍມີແຕ່ວ່າໃຫ້ເຈົ້າລະເປັນຕົວຫຼັກເນາະ ເປັນຕົວເປັນຕົນເດີ. ແລ້ວ ພາເຂົາ ອັນນ່າ ນີ້ແຫຼະ ເຂົາວ່າໃນບ້ານບອກກໍໄດ້ ເຈົ້າກໍພາເຂົາເຮັດນຳຫັ້ນແຫຼະ ເຮັດນຳເຂົາຫັ້ນແຫຼະ ເຮັດບໍ່ເປັນກໍໄດ້ ຈັກເຮັດໄດ້ເນາະ. ເຮົາກໍຢາກໃຫ້ເຈົ້າ ອັນນ່າ ມີເຮືອນຢູ່ແບບວ່າໝັ້ນຄົງແດ່ເນາະ ໝັ້ນແກ່ນແດ່ ຫຼົບແດດຫຼົບຝົນໄດ້ເນາະ. ສຳຄັນກໍຫຼົບຝົນໄດ້ກໍໂອເຄນະເນາະ ໜ້າຝົນນີ້ມັນໜາວນະ ຝົນຕົກ ເຮັດດີຝົນຕົກ ອັນຍາມເດືອນ 8 ເດືອນ 9 ເນາະ ພາຍຸເຂົ້າມາເນາະ ເຂົ້າເບິດມື້ ຄຶ້ມ ຝົນລິນຢູ່ເບິດມື້ ວ້າຍ ໄປນອນໃສ ແມ່ນບໍ່? ສູ້ໆໄປ. ຖ້າວ່າຂ້ອຍຈະເຮັດຫຼັງບໍ່ດົນໄດ້ ຊິເປັນຫຍັງ? ແມ່ນ ແຕ່ວ່າກໍພໍດີວ່າ ເຈົ້າກໍວ່າຢາກໄດ້ເປັນເສົາສີ່ຫຼ່ຽມ ກະເລີຍ ກໍຖືວ່າກະເທີນເຮັດແຫຼະ ທາງໃນບ້ານເພິ່ນກໍວ່າ ເອົ້າ ຊັ້ນນະ ກໍເຮັດເປັນເສົາສີ່ຫຼ່ຽມເລີຍ ໂດຍ ມີໄມ້ໃຫ້ ຈັ່ງຊີ້ຊະ. ໂດຍ ໂດຍ ທາງໃນບ້ານເພິ່ນກໍເວົ້າກັບວ່າຫຼ້າມື້ນັ້ນ ກໍເລີຍວ່າ ເອົ້າ ແລ້ວແຕ່ຊຸມເຈົ້າ ແຕ່ວ່າງົບເຮົາບໍ່ຫຼາຍ ເຮົາກໍເວົ້າເນາະ. ໂດຍ ໂດຍ ບໍ່ຫຼາຍກໍສ່ຳນີ້ກໍດີອົກດີໃຈແລ້ວ. ແຕ່ວ່າເລື່ອງເຫື່ອເລື່ອງແຮງນີ້ ເຮົາກໍໄດ້ເວົ້າຢູ່ແລ້ວວ່າ ເຮົາຫາ ໂດຍ ໂດຍ ເບິດຄັກອີ່ຫຼີ. ແມ່ນ ກໍທາງໃນບ້ານວ່າ ຫາຊາວບ້ານກໍ ໂອ້ຍ ກໍດີໃຈນຳ ທີ່ວ່າເພິ່ນພ້ອມພຽງກັນເນາະ. ນັ້ນແຫຼະ ຖ້າມີເງິນ ເພິ່ນໄດ້ຫັ້ນນະ ຊ່ອຍເພິ່ນໄດ້. ເອົ້າ ເພິ່ນກໍດີໃຈເຮີ້ຍ. ໂດຍ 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 ເບິ່ງນີ້ກໍໄດ້ ດີໃຈຢູ່ບໍ່? ດີໃຈ ເນາະ ແຕ່ວ່າມັນກະຊິຖາມວ່າປະຢັດງົບບໍ່? ປະຢັດ ເພິ່ນຊ່ອຍແຮງເຮົາຊິໄດ້ບໍ່ໄດ້ເນາະ. ເພິ່ນປະຢັດດອກ ບໍ່ມີຫຍັງ ແຕ່ວ່າ ເຊື່ອໝັ້ນ ທັງວ່າໃຫ້ວ່າລາຈ້າງນີ້ຍອມເລີຍ ບໍ່ມີເດີ. ບໍ່ມີນະເອີຍ ໄດ້ສ່ຳນີ້ກະດີອົກດີໃຈແລ້ວ. ໂດຍ ອັນມີແຕ່ວ່າໃນບ້ານເພິ່ນກະຫາເຫື່ອຫາແຮງເນາະ ຊາວບ້ານເພິ່ນກະວ່າ ແຕ່ທີ່ຈິງແລ້ວບ່ອນອື່ນກະຫາຍາກເຕີບໄດ໋ ທີ່ເຂົາຊິຢາກມາເຮັດຊ່ອຍເຮົານະ. ໂດຍ ແມ່ນບໍ່ແຫຼະ? ກໍເພາະວ່າ ນັ້ນນະ ໃຫ້ເພິ່ນໄດ້. ໂດຍ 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 ຜູ້ຂ້ານີ້ເປັນນາຍບ້ານກະລະດົມແຮງງານ. ໂດຍ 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 ຊາວບ້ານນັ້ນແຫຼະ ຊ່ອຍ. ພີ່ນ້ອງເອີຍ ທາງວາລາກໍຊິໄດ້ມອບເງິນເລີຍເນາະ ຄືເງິນນີ້ເພິ່ນກໍໄດ້ກຳຊັບມາວ່າ ເອົາມາສົມທົບເລື່ອງຂອງຊື້ນ້ຳມູກນ້ຳມັນ ໄມ້ເສັ້ນທີ່ມັນຍັງບໍ່ພໍເດີ ແລ້ວກະຖ້າເປັນກັບເຂົ້າກັບນ້ຳກະຊື້ໃຫ້ເຂົາກິນເດີ ເພິ່ນບອກເດີ ໃຫ້ຄົນທີ່ມາເຮັດວຽກຊ່ອຍເຈົ້ານີ້ແຫຼະເດີ ເຂົ້າໃຈບໍ່ເນາະ? ຄື 2,100,000 ເດີ ອັນລະ 100 ໜຶ່ງ 100 ຫຼຽນພຸ້ນໃດ໋ນີ້. ພໍ່ຕູ້ບຸນຈັນ ຄຳບຸນເຮືອງ ແມ່ຕູ້ນົງ ຄຳບຸນເຮືອງ ຜູ້ທີ່ຊ່ອຍເຫຼືອເຈົ້າມາຕະຫຼອດຫັ້ນແຫຼະເດີ ໂດຍ ຄອບຄົວເຈົ້າມາຕະຫຼອດນະ. ເອົ້າ ໂດຍ ເອົ້າ ຊິໃຫ້ຊຸມເຈົ້າຂອບບຸນຂອບຄຸນເພິ່ນເດີ. ຂອບບຸນຂອບຄຸນແມ່ຕູ້ເນາະ. ແມ່ຕູ້ນ້ອງ. ຄຳບຸນເຮືອງ. ຄຳບຸນເຮືອງ. ພໍ່ຕູ້ບຸນຈັນ. ພໍ່ຕູ້ບຸນຈັນ ຊ່ວຍເຫຼືອຂ້ອຍ. ໂດຍ. ຂ້ອຍກໍທຸກຍາກ ຂ້ອຍດີໃຈ ໃຫ້ລ່ຳໃຫ້ລວຍ. ແມ່ຕູ້ ຄວາມໄດ້ ຢູ່ ແມ່ຕູ້ນົງ ຄວາມໄຂ້ຢ່າມີ. ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ. ສາທຸ ສາທຸ ອາຍຸໝັ້ນຍືນເດີ. ສາທຸ. ເອົາ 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 ພີ່ນ້ອງເອີຍ ເພິ່ນກະບໍ່ໄດ້ຂໍອີ່ຫຍັງຈາກທຸກເຈົ້າຫຼາຍເດີ. ໂດຍ. ຂໍແຕ່ຂະຫຍັນ ອວຍພອນຊື່ໆ ຂະຫຍັນ ແລ້ວກະພາຊາວບ້ານມາຊ່ອຍກັນ ແລ້ວກະພາກັນເຮັດຊ່ອຍກັນເດີ. ໂດຍ. ຫາຢູ່ຫາກິນໃຫ້ເພິ່ນເນາະ. ຢາກເຮັດ ຢາກໄດ້ເອງຫັ້ນແຫຼະ ເຮັດກໍໄດ້ເນາະ. ໂດຍ. ຢາກໄດ້ເອງກໍມີແຕ່ເຈົ້າໄດ້ເອງຫັ້ນແຫຼະເດີ. ກໍບໍ່ມີໃຜໄດ້ນຳເຈົ້າດອກເນາະ. ໂດຍ. ອັນນີ້ເພິ່ນຊ່ອຍກໍຊ່ອຍເນາະ. ໂດຍ ໂດຍ. ຊ່ອຍໃນຖານະເພື່ອນມະນຸດເນາະ. ໂດຍ. ເນາະ ເພິ່ນກະມາກກວ່າສິ່ງໃດ ຫຼືວ່າມາກກວ່າເທວະບຸດເທວະດາອີກເນາະ. ແຕ່ວ່າຄືວ່າລາວເວົ້າຫັ້ນແຫຼະເນາະ ເຮົາເວົ້າກັນແຕ່ກີ້ນະເນາະ. ໂດຍ ໂດຍ. ຄຳວ່າເທວະດານີ້ຄືຊິບໍ່ມີຈິງນະເນາະ. ແຕ່ກໍບໍ່ໄດ້ລົບຫຼູ່ ບໍ່ໄດ້ປະໝາດບຸນຄຸນເພິ່ນດອກ ແຕ່ທາງວ່າລາວບໍ່ເຄີຍເຫັນເດີເທວະດາ. ແຕ່ວ່າເຄີຍເຫັນແຕ່ວ່າ ອັນນ່າ ມະນຸດເຮົານີ້ແຫຼະເນາະ ທີ່ວ່າຊ່ວຍມະນຸດເນາະ. ເພິ່ນປຽບເໜືອເທວະດາ ເໜືອອັນສິ່ງໃດ. ເອົ້າ ເຂົາຈະໄປຂໍແມ່ເລກອັນສາມໂຕ ມີໃຜມາບອກເຈົ້າ? ອັນນີ້ມັນເທື່ອລະ 2 ລ້ານ 3 ລ້ານນັ້ນ ໄດ້ຕົງໆເລີຍເພິ່ນໃຫ້ນີ້. ໂດຍ ກວ່າຮອດຖືກເລກ ແມ່ນບໍ່ແລະ? ເນາະ ດີໃຈນຳ ພີ່ນ້ອງເອີຍ ເນາະ ຂໍໃຫ້ສູ້ໆຕໍ່ໄປເດີ. ໂດຍ ໂດຍ ໂດຍ. ທາງວາລາກະຊິໄດ້ອັນ ມາຕິດຕາມເບິ່ງອີກມື້ໜ້າເດີ. ໂດຍ ເນາະ ກະຊິໄດ້ມາເລາະເບິ່ງວ່າບ່ອນໃດຊິເຮັດເຮືອນນະ ອັນນັ້ນເສົາຫັ້ນເນາະ ອັນນັ້ນນະ ບ່ອນນັ້ນບໍ່ຊິເຮັດເກາະເຮືອນເອົາໄປ. ໂອ້ ບັດເລື່ອງດິນນີ້ເດ້ສາ ກໍບໍ່ແມ່ນດິນຂອງເຈົ້າຂອງອີກເນາະ ກໍຍາກອີກ ຂໍຢູ່ໄປກ່ອນເນາະ. ສົງສານເຈົ້າມີເທື່ອໜ້າເທື່ອໃນກໍຂໍນຳເພິ່ນເດີ. ເລື່ອງດິນມັນບໍ່ຍາກບໍ່ສາ ປຸກນີ້ ດິນໃຜນະບ້ານ? ດິນຂອງອັນນັ້ນແຫຼະ. ພໍ່ຂອງຫຼານນັ້ນແຫຼະ. ຂອງພໍ່ເຈົ້າອີກເນາະ. ໂດຍ ໂດຍ ເອົາແລ້ວ ມັນບໍ່ຍາກບໍ່ໃນບ້ານນີ້? ແລ້ວກໍຈະເປັນຊິໄດ້ ເພິ່ນບໍ່ມີ ເນາະ ເພິ່ນບໍ່ມີ ກໍຢູ່ນຳກັນໄປຊີ້ກ່ອນເນາະ. ໂດຍ. ຖ້າຊິໃຫ້ຊື້ນີ້ເຮົາຍອມໄດ໋ ເຮົາບໍ່ມີງົບເລີຍເດີ. ບໍ່ວ່າດອກ. ໂດຍ. ແລ້ວແຕ່. ມີແຕ່ວ່າເຈົ້າກະເຮັດຕົວດີໆແຫຼະ ໄປຢູ່ໃນດິນເພິ່ນ. ກໍແນວມັນແຫຼະ. ແມ່ນບໍ່? ເນາະ. ໂດຍ ໂດຍ. ກໍວ່າພໍປຸກເຮືອນຂຶ້ນມາແລ້ວ ໄປອັນເຮັດຕົວບໍ່ດີ ໄປຫຍັງ ມີເລື່ອງກັບເພິ່ນ ເພິ່ນກໍ ຫ້ວຍ ດິນເພິ່ນກໍໄລ່ອອກໄປເນາະ. ໂດຍ ໂດຍ. ແມ່ນບໍ່ແຫຼະ? ໂດຍ ໂດຍ. ແມ່ນບໍ່ແຫຼະ? ແມ່ນ. ຕັ້ງອົກຕັ້ງໃຈໃໝ່. ໂດຍ. ຈັ່ງໃດມັນກໍ ໂດຍ ຢູ່ ເພິ່ນບອກເພິ່ນສອນແນວໃດກໍຟັງແນວນັ້ນແຫຼະ. ໂດຍ ໂດຍ. ຢູ່ໃນດິນເພິ່ນເນາະ. ໂດຍ ໂດຍ. ມັນບໍ່ຄືດິນເຈົ້າຂອງໄງ. ແມ່ນ. ຫາກດິນເຈົ້າຂອງກໍບໍ່ສົມຄວນໄປທະເລາະເບາະແວ້ງກັນນະ. ແມ່ນ. ຢູ່ໃສກໍໃຫ້ຢູ່ສະຫງົບໄປເລີຍ. ບໍ່ແມ່ນເຮົາຊິເປັນຄົນໂລເລວ່າຊັ້ນຊີ້ ເຮັດນັ້ນນີ້ບໍ່ໄດ້ໄດ໋ເນາະ. ຜູ້ໃດນະ ຊາວລີບໍ່? ເພິ່ນໄປກັບລູກເພິ່ນບໍ່ນະ? ໄປຫາຫຍັງນະ? ຫາຟືນພຸ້ນ ພີ່ນ້ອງ ໄປຫາຟືນເນາະ. ເອົ້າ ສູ້ໆຕໍ່ໄປ. ໂດຍ ໂດຍ ໂດຍ. ເບິດເທົ່ານີ້ແຫຼະພີ່ນ້ອງເອີຍ ທາງບ່າວຫຼ້າກໍໄດ້ຊິໄດ້ຂໍຕົວລ່ຳລາໄປກ່ອນເດີ. ເອົ້າ ພົບພໍ້ກັນໃໝ່ຄລິບໜ້າເດີ. ເອົ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ. ບາຍບາຍ. ບາຍບາຍ.